ຈົບລົງໄປດ້ວຍຄວາມສວຍງາມແລ້ວກໍໄດ້ເນາະ ຢືນລຽນແຖວ ລູກເອີຍ ເພິ່ນຊິເອົາເງິນໄປຢາຍພໍ່ແມ່ ປະຕູແມ່ຕາ ພໍ່ປ້າແມ່ລຸງເນາະ ເອົາວ່າຊັ້ນຊະ ເພິ່ນບໍ່ປະຕິເສດ. ເອົ້າ ຂ້ອຍກໍມາຢືນບັງໄວ້ໃຫ້ແດ່ ເຫັນແດ່. ແລະອີກອັນໜຶ່ງ ຜູ້ໃດຢາກດື່ມເບຍເນາະ ກໍໄດ້ເນາະ ທາງຄະນະກຳມະການເພິ່ນກໍຂາຍແລ້ວເນາະ ກໍໄດ້ເນາະ ເພິ່ນກໍມີແຈກຢາຍນຳເນາະ ເຊີນໄປຊື້ນຳເພິ່ນເດີ ກໍໄດ້ເດີ. ບໍ່ມີບັນຫາກໍໄດ້ ເຊີນເລີຍກໍໄດ້ ກິນກັນໂລດ ມ່ວນກັນໂລດກໍໄດ້ມື້ນີ້ ໄປອຸດໜູນເດີກໍໄດ້ເດີ ທັງຊື້ທັງອຸດໜູນນຳກັນແລ້ວເນາະ ກໍໄດ້ເນາະ. ເອົາ ຂອບອົກຂອບໃຈທຸກໆທ່ານທີ່ເນາະ ມາສະໜັບສະໜູນ ບໍ່ວ່າແຕ່ການໃຫ້ຜູ້ໃຫຍ່ເນາະ ກໍໄດ້ເນາະ ຊຶ່ງເອີ້ນກັນວ່າເບຍນະເນາະ ຊ່ອຍກັນເນາະ ກໍໄດ້ເນາະ. ເຈົ້າໜ້ອຍໜຶ່ງ ຂ້ອຍໜ້ອຍໜຶ່ງ ເຂົາບໍ່ຕ່າງຫຍັງກັບຕັກນ້ຳໃສ່ອູເນາະ ມັນກໍເຕັມວ່າຊັ້ນຊະ. ເອົາ ຂໍເຊີນປະຕູແມ່ຕາເນາະ ແຕ່ວ່າລາຍການຕໍ່ໄປແມ່ນລາຍການຂອງ